ຊື້ໃຫ້ອີກໜ່ວຍໜຶ່ງ ມາສອງມື້ນີ້ ຄັນມີເງິນວ່າອັນນີ້ຍັງ ບໍ່ ຫຼິ້ນແຕ່ລະຄືນນີ້ຫຼິ້ນແບບໃດນີ້ນະ? ຫຼິ້ນເບິ່ງຕິກຕັອກຫັ້ນແຫຼະ ເບິ່ງຕິກຕັອກ. ເອີ. ໂອ້. ບໍ່ໄດ້ແຊັດນີ້ແຊັດນັ້ນເນາະ ບໍ່ມີ ບໍ່ ແຊັດບໍ່ໄດ້ແລ້ວ ກຳປັ່ນຢູ່ໃກ້ໆ. ເອີ ເອົາ ບາດນີ້ໃສ່ແລ້ວບໍ່? ອ້າວ ຄັນໄປບໍ່ຕ່າງ ເພິ່ນຮູ້ບໍ່? ເລີ່ມຈູດໄຮ່ກັນໄດ້ພີ່ນ້ອງເອີຍເນາະ ມັນເພິ່ນຈູດຊ່ວງທີ່ວ່າມັນອອກລົມໆແດ່ເນາະ ໄປເຕີດໆ ມື້ນີ້ຍັງຄວັນກຸ້ມໆຢູ່ເນາະ. ເອົາ ອີກບໍ່ກີ່ມື້ເພິ່ນກໍຊິເລີ່ມດຳເນີນການຈູດໄມ້ ຕົວໃດມັນບໍ່ໄໝ້ກໍເນາະ ແລ້ວກໍຈຶ່ງຫາເຮັດເປັນຂຸມເປັນຫຍັງພີ່ນ້ອງເອີຍ. ເອົາ ພີ່ນ້ອງ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັນມື້ນີ້ກໍມາຢູ່ເຮືອນພໍ່ຕູ້ ໄດ້ເມຍເດັກນ້ອຍພີ່ນ້ອງເອີຍເນາະ. ພໍດີວ່າມື້ວານພີ່ນ້ອງເອີຍເນາະ ມື້ວານນີ້ກໍບ່າວບຸນກໍໄດ້ຖ່າຍຄລິບ ເປັນຄລິບເຮຮາເນາະ ເປັນຄລິບທີ່ວ່າພໍ່ຕູ້ລາວໄປຕັກນ້ຳ ແລ້ວກະວິທີລາວຫຍອກສາວຫຼິ້ນໆເນາະ ກໍຄືລາວຫຍອກແບບເປັນປະຈຳ ກໍຄືລາວຮູ້ຈັກກັນຢູ່ແລ້ວ ຄົນໃນບ້ານກໍຮູ້ຈັກນິໄສໃຈຄໍລາວເນາະ. ລາວກໍເວົ້າຫຍອກຕາມປົກກະຕິຂອງລາວເນາະ ບໍ່ແມ່ນວ່າລາວຈີບອັນນັ້ນດອກພີ່ນ້ອງເອີຍເນາະ ລາວກໍແຄ່ເວົ້າຫຍອກເວົ້າຫົວ. ທຸກຄົນໃນບ້ານກໍຮູ້ຢູ່ແລ້ວວ່າລາວເປັນຄົນມັກມ່ວນມັກຊື່ນເນາະ ເຮຮາເນາະ. ເອົາຊະພີ່ນ້ອງ ດຽວມື້ນີ້ກະຊິໄດ້ໂອກາດຖາມທາງນ້ອງເພິ່ນເລີຍ ຖ້າວ່ານັ້ນກໍໄດ້ ເປັນຈັ່ງໃດຊິດອກ ຖ້າວ່າຜົວລາວໄປຫຍອກຄົນໃນບ້ານຈັ່ງຊີ້ ເພິ່ນກໍມີການຫຶງຫວງຢູ່ບໍ່ ຜູ້ທາງເມຍເນາະ. ດຽວຈັ່ງໃດກໍຊິຖາມເພິ່ນຢູ່ພີ່ນ້ອງ ຈັກເລັກຈັກນ້ອຍເນາະ. ກະເປັນຄລິບຄາຍຄຽດພີ່ນ້ອງເນາະ ກະຖ່າຍໃຫ້ເພື່ອນພີ່ນ້ອງເບິ່ງເນາະ. ບາງຄົນເພິ່ນກໍມັກຄວາມມ່ວນຄວາມຊື່ນເນາະ ແຕ່ກະບໍ່ໄດ້ວ່າຖ່າຍຫາຄູ່ຫາຄອງອີ່ຫຍັງດອກພີ່ນ້ອງເອີຍເນາະ. ກໍຄືຖ່າຍທັງນ້ອງນາງເພິ່ນ ຫຼືວ່າທັງນ້ອງອີກຜູ້ໜຶ່ງ ລືມຊື່ເພິ່ນອີກແລ້ວພີ່ນ້ອງເອີຍເນາະ. ກະເປັນຜູ້ແຊກຜູ້ສາວແບບມາແຕ່ເຮັດວຽກເນາະ ພໍລົງໄປກະມີຜູ້ຕິດຕໍ່ມາ ແຕ່ວ່າບ່າວບຸນກະບໍ່ໄດ້ຮັບປາກພີ່ນ້ອງເອີຍເນາະ ບໍ່ໄດ້ຫາຄູ່ໃຫ້ພີ່ນ້ອງເອີຍເນາະ. ເອົາ ຈ້າ ພີ່ນ້ອງ ຈັ່ງໃດກະພຸ້ນແຫຼະ ໄປຫຼິ້ນນຳລາວອີກກ່ອນມື້ນີ້ພີ່ນ້ອງ ເປັນຈັ່ງໃດເນາະ. ໄປ ຮ້ອນຊ້ຳມື້ນີ້ ໂອ້ຍ ຜູ້ ພີ່ນ້ອງເອີຍ ປາໂທ້ ຫຼາຍຄູ່ຫຼາຍຄົນກໍ ໂອ້ຍ ຈູດໄຮ່ແບບນີ້ມັນອັນຕະລາຍເນາະ ອັນຕະລາຍຢູ່ພີ່ນ້ອງເອີຍເນາະ. ສາເຫດທີ່ວ່າໄຟໄໝ້ບ້ານເນາະ ແຕ່ມັນກໍເຮັດຈັ່ງໃດພີ່ນ້ອງ ມັນຈຳເປັນເນາະ ເຮົາບໍ່ເຮັດຈັ່ງຊີ້ມັນກະບໍ່ໄດ້ພີ່ນ້ອງເອີຍ ເພາະວ່າມັນເປັນຫາເຮັດຢູ່ເຮັດກິນເນາະ ຖ້າບໍ່ເຮັດຈັ່ງຊີ້ກໍບໍ່ມີຢູ່ມີກິນເດ້ພີ່ນ້ອງ ເຂົ້ານ້ຳຈ້ຳປາເນາະ. ຮ້ອນອີ່ຫຼີພີ່ນ້ອງເນາະ ຜູ້ ຍິ້ມເປີຍໆຢູ່ທາງນ້ຳບາດທີ່ນີ້ ໂຕ ຜູ້ ແມ່ນແຊັດກັບຜູ້ບ່າວຢູ່ບໍ່ບາດນີ້? ຮະ ແມ່ນໄປຈັກອັນນີ້ ໂອ້ ປະຕູບໍ່ຢູ່ເນາະ. ໂອ້ຍເນາະ ເອົາ ສະບາຍດີເດີນ້ອງຫຼ້າເດີ. ໂອ້ຍ ນັ່ງກ່ອນພີ່ນ້ອງເອີຍ ເອົາ ນັ່ງກ່ອນ ຕອນປະຕູບໍ່ຢູ່ນີ້ເນາະ. ວ່າຫຍອກຊິດອກພີ່ນ້ອງເອີຍເນາະ ລາວບໍ່ໄດ້ວ່າຫຍັງດອກ. ບໍ່ໄດ້ຈູດໄຮ່ບໍ່ມື້ນີ້? ບໍ່. ເບິດເທົ່ານີ້ຕິ? ແມ່ນ. ໂອ້ ເນາະ ເອົາ ເອົາ ໂທ້ ຄືຮ້ອນແທ້ມື້ນີ້ ບໍ່ມີພັດລົມພີ່ນ້ອງເອີຍເນາະ. ມື້ວານນີ້ເພິ່ນຈູດໄຮ່ເນາະ ປ້າ ມື້ນີ້ກໍເພິ່ນເລີ່ມຈູດອີກແລ້ວພຸ້ນເນາະ ຈູດຊ່ວງນີ້ອີກແລ້ວ ໄຮ່ລຸກກຸກກົວຢູ່. ໂທ້ ໃສບາດນີ້ ປະຕູມາແລ້ວ ປະຕູມາແລ້ວ. ໂອ້ຍ ໄປຫາຕັງບໍ່? ເອີ ຫານັ່ງຕັງໃຫ້ ໂອ້ຍ ນັ່ງໆ ນັ່ງນີ້ ມືດຕັງເນາະ. ເອີໆ ເນາະ ຄັກອີ່ຫຼີປະຕູນີ້. ນັ່ງໆໆ ເອີ ຈັກໜ້ອຍກົ້ນແຫຼມເດ້ນັ່ງ. ແມ່ນຄວາມ ເອີ. ເນາະ. ອ້າວ ເລືອກ ມັກນ້ອຍມັກໃຫຍ່ ຂ້ອຍຊິນັ່ງນີ້ ຂ້ອຍມັນເປີນດີ. ນັ່ງຄຽງບໍ່? ບໍ່ ຄຽງບໍ່ໄດ້ໃຊ້ດອກ ຄຽງແບບ ຄຽງບໍ່ໄດ້ໃຊ້ ໃຊ້ກໍມີຢູ່ເທິງ. ຄຽງນີ້ສຳລັບຕັ້ງນ້ຳ ສຳລັບນັ່ງຊື່ໆນະ. ອໍ ໂດຍ ບໍ່ໄດ້ໄປໃສບໍ່ຕູ້ມື້ນີ້? ກະ ໂອ້ຍ ແຖວນີ້ແຫຼະນີ້ ຫາຈູດໂຕມັນບໍ່ໄໝ້ແມ່ນບໍ່? ບໍ່ ຈູດທາງຫັ້ນເດ້ ກໍເພິ່ນໄປໜ້ອຍໜຶ່ງ ເພິ່ນໄປສາທິດຢູ່ຫັ້ນກໍ ທາງໄປທາງມາກໍເລາະຫາຢາມເບັດແຕ່ເຊົ້າພຸ້ນແຫຼະ. ເອົ້າ ມີເບັດອີກ? ມີແລ້ວ ມີເບັດ ມີກະຕອກກະແຕບໄດ້ ຂ້ອຍຄົບ ປືນກອກປືນແກບຂ້ອຍມີໝົດ ວິຊາຫາກິນຂ້ອຍບໍ່ໄດ້ຢູ່. ເອົາ ໃສ່ເບັດ ຍາມນີ້ໃສ່ເບັດຫຍັງຫັ້ນນະ? ເອົາເບັດປາເຮີ້ຍ. ໃສ່ເບັດປາ. ເອີ ຂີ້ກະເດືອນ ໃຫຍ່ເດືອນ ເຄີຍໄດ້ ຖາມເພິ່ນໄດ້ ຖາມເມຍ ມື້ນັ້ນປາດຸກຊ່ຳນີ້. ໂດຍ ຢ່າຟ້າວ ຢ່າຟ້າວລະ ຢ່າຟ້າວຫຼິ້ນກໍໄດ້ເນາະ. ດຽວອັນປິດກ່ອນກໍໄດ້. ຮະ? ບໍ່ດອກ ອັນທາງເມຍເຈົ້ານະເນາະ. ໝົດກ່ອນເນາະ. ເອົາຫຼິ້ນ ຫຼິ້ນໝົດມື້ໝົດຄືນລະ ເນາະ. ຂະໜາດໄດ້ຫຼິ້ນໂທລະສັບ ບໍ່? ຂ້ອຍຊິຊື້ໃຫ້ອີກໜ່ວຍໜຶ່ງ ມາສອງມື້ນີ້ ຄັນມີເງິນວ່າ ອັນນີ້ ບໍ່ ຫຼິ້ນແຕ່ລະຄືນນີ້ຫຼິ້ນແບບໃດນີ້ນະ? ຫຼິ້ນເບິ່ງຕິກຕັອກຫັ້ນແຫຼະ. ເບິ່ງຕິກຕັອກ. ເອີ. ໂອ້ ບໍ່ໄດ້ແຊັດນີ້ແຊັດນັ້ນເນາະ ບໍ່ມີ. ບໍ່ ແຊັດບໍ່ໄດ້ແລ້ວ ກຳປັ້ນຢູ່ໃກ້ໆ. ເອີ ເອົາ ບາດນີ້ໃສ່ແລ້ວບໍ່? ອ້າວ ຄັນໄປບໍ່ຕ່າງ ເພິ່ນຮູ້ບໍ່ ໝູ່ແຊັດ. ອັນນັ້ນນີ້ ກະຍ້ອນນັ້ນແຫຼະ ແຕ່ວ່າຢູ່ນອນນຳກັນຢູ່ຍັງແຊັດນີ້. ກຳປັ້ນເທົ່ານັ້ນແຫຼະ. ເຄີຍມີບໍ່ຊະ? ບໍ່ມີດອກ ພວກເຮົາເວົ້າຫຍອກກັນ. ຍາມກັນໂພດເນາະ. ເອີ ເວົ້າຫຍອກກັນຊື່ໆ ເວົ້າຮູ້ໃຈກັນ ຫຍອກກັນ. ໂດຍ ໂດຍ ເອົາ ບາດນີ້ຊິຖາມແນວໜຶ່ງ ຄືເວລາອັນພໍ່ຕູ້ລາວໄປຕັກນ້ຳຕັກຫຍັງແບບນີ້ ລາວແຊວສາວ ມີຫຶງຫວງລາວຢູ່ບໍ່? ຮະ? ມີ ບໍ່ແຫຼະເຮີ້ຍເນາະ. ຮະ? ບໍ່ໃຫ້ ແບບວ່າໃນໃຈນະ ມີຢູ່ບໍ່? ບໍ່ຮູ້ຄືກັນ. ບໍ່ຮູ້ນີ້ຕ້ອງມີເດ້ເນາະ. ໂອ້ຍ ກໍຢາກແບບນັ້ນໄດ໋ ຄັນວ່າບໍ່ຮູ້ ເນາະ. ຄັນວ່າບໍ່ຮູ້ນີ້ເນາະ ຕອບລົງວ່າບໍ່ຫຶງ ຫຼືວ່າຫຶງ. ສອງຄຳນີ້ ຫຶງຫຼືບໍ່ຫຶງ? ຄັນນີ້ບໍ່ຮູ້ແລ້ວມັນຕ້ອງຫຶງໂລດແຫຼະ. ຄຳເຫັນນີ້ເນາະ. ຄາໄດ້ໂຕນີ້ ເຮົາກໍຄາໃຈກັນ ຢ່າແລ້ວບາດນີ້ເຮົາກໍຊິ ຄັນມັນຜູ້ຍິງຜູ້ສາວນີ້ຊິບໍ່ເວົ້ານຳເລີຍລະ. ໄປຜູ້ດຽວກໍຢ່າ. ເອີ ພໍ່ຕູ້ລາວກໍຫຍອກຢູ່ ລາວຫຍອກຄືກັນກັບລາວຫຍອກອັນວ່າເຈົ້າຕອນນັ້ນແຫຼະເນາະ. ເອີ ຫຍອກ ຕະກີ້ກໍຫຍອກກັນຊື່ ໆ ແບບດຽວກັນ ມຸ້ຍດຽວກັນເນາະ. ຄິດວ່າຊິໄດ້ດອກ. ເມື່ອເຊົ້ານີ້ງາມແທ້ວ່າ ໂອ້ຍ ຂ້ອຍຢາກໄດ້ເປັນເມຍເດ້ ຄືຊິຕາຍບໍ່ຫຼັບຕາວ່າ ຂ້ອຍຫຍອກຂ້ອຍຫຍັງ. ເອົາໄປມາຫຼົງຄາລົມແລ້ວເນາະ. ເຂົາສົງສານ ຕົ້ນສົງສານມັນເຂົາຫຼົງຄາລົມ. ໂອ້ ສົງສານ ຄົນຂີ້ຮ້າຍ ຄົນເຖົ້າ. ເຂົາສົງສານ ເຂົາຢາກລ້ຽງຢາກເກືອ. ໂດຍ ໂດຍ. ເອົາ ກໍມີ. ໂດຍ ໂດຍ ບາດນີ້ສະຫຼຸບແລ້ວໃຜລ້ຽງໃຜບາດນີ້? ກໍຜູ້ເຖົ້ານີ້ແຫຼະລ້ຽງຫຼາຍກວ່າ. ຜູ້ເຖົ້າລ້ຽງເດັກນ້ອຍບໍ່? ມັນຕ້ອງໄປຫາຢູ່ຫາກິນນີ້ເນາະ. ລາວກໍຫາຄືກັນ. ໂດຍ ໂດຍ ຕ່າງຄົນຕ່າງເບິ່ງແຍງກັນເນາະ. ໜໍ່ໄມ້ໜໍ່ຕອກ ແລ້ວໄປຫາຊ້ອນກຸ້ງຊ້ອນນັ້ນໄດ້ ໝານໄດ້ເພິ່ນ. ໝານຢູ່ບໍ່ລະ? ໝານຢູ່ບໍ່ຊ້ອນກຸ້ງ? ໝານ. ໝານຢູ່. ແມ່ນ ໄປຫາຊ້ອນມາສູ່ກິນຕິມື້ນີ້. ເອີ ຫາຊ້ອນມາສູ່ກິນແດ່. ບໍ່ໄດ້ແລ້ວບ່າວເອີຍ ຄົນເຕັມເຊຄົບກວນ. ມື້ນີ້ບໍ່? ເອີ ຄົນລົງເຊ. ເອີ. ມັນຕ້ອງບໍ່ມີຄົນນະ ຄົນຊ້ອນຫຼາຍກໍບໍ່ໄດ້ ກໍໄດ້ພໍກິນສອງຜົວເມຍຊ່ຳກິນດອກ. ຄັນວ່າຄົນບໍ່ກວນນີ້ ໂອ້. ໂດຍ ມື້ນີ້ກິນເຂົ້າກັບຫຍັງຊັ້ນມື້ນີ້? ໄດ້ຫຍັງກິນມື້ນີ້? ຍັງບໍ່ທັນກິນເຂົ້າແຕ່ເຊົ້າ. ຍັງເດ້ເມຍຂ້ອຍ ຂ້ອຍກິນແລ້ວ ຂ້ອຍລວກໝີ່. ບໍ່ຢາກບໍ່? ບໍ່ຢາກ. ເປັນຈັ່ງໃດຄືບໍ່ຢາກເຂົ້າ? ບໍ່ຮູ້ຄືກັນ. ອີ່ມຜົວບໍ່ຈັກໂອດ. ຮະ? ອີ່ມຜົວ ອີ່ມຜົວມັນຕ້ອງມີແນວເດ້ເນາະ. ເອີ ມີແນວໃດ ບໍ່ ມີແນວຫຶງຫວງຕ່າງຫາກເດ້. ອັນນີ້ ມັນໂທມາກີ້ນີ້ບໍ່? ໂດຍ ໂດຍ ເອີ ມັນກໍມີເນາະ ອັນຄວາມຫຶງຫວງເນາະຕູ້ເນາະ. ຈັ່ງວ່າ ຖາມລາວພຸ້ນເດີ ໂຕນີ້ເຮົາກໍໃຈລາວໄດ້. ຄັນເຮົານີ້ຊິບໍ່ຫຶງເຮົາ. ບໍ່ຫຶງບໍ່ ພໍ່ຕູ້ ບໍ່ຫຶງບໍ່? ຫຶງກໍບໍ່ມີປະໂຫຍດຫຍັງດອກ. ບໍ່ມີບໍ່? ເພາະວ່າໂຕເຂົາເອງ ໃຈເຂົາເອງ. ຈະຫຶງກໍບໍ່ມີປະໂຫຍດ. ມີເຫດ ຂັດບໍ່ໄດ້. ແມ່ນຄວາມນັ້ນແຫຼະເນາະ. ຊິຫຶງຫວງ ຄົນເຮົາວ່າຖາມວ່າຫຶງບໍ່ຫຶງເນາະ ແຕ່ວ່າ ຫຶງ ແຕ່ວ່າ ໃນເມື່ອຫຶງ ມັນກໍມີທຸກຄົນຢູ່ແລ້ວເນາະ. ແມ່ນ ທຸກຄົນໂລດ. ຢ່າລູກຜູ້ຊາຍລູກຜູ້ຍິງເຮົານີ້ ຢາກໄປທຳນອງດຽວ ໃຜຊິບໍ່ຢາກຫຶງລູກເມຍເນາະ. ຄັນວ່າແທ້ ແມ່ນ ເຮົາແຕ່ງເປັນເງິນເປັນຄຳ ຢູ່ນຳກັນກິນນຳກັນ ມີລູກມີເຕົ້າແລ້ວ ພັດໄປຄວາງຜູ້ນີ້ຜູ້ນັ້ນ ກໍຢາກຫຶງນີ້ຫັ້ນແຫຼະ ແຕ່ວ່າເວົ້າໄປ ກະດາອັນນັ້ນຄິດເອົາເອງຫັ້ນແຫຼະ ເວົ້າໃຫ້ຄົນຄິດ. ໂດຍ ຄືເຮົານີ້ ໝູ່ຊິເວົ້າແນວໃດ ເຮົາຄິດຖືກໂລດນະ. ຟັງເດີລະເວົ້າ ຢ່າໄປເຮັດທຸທີບທຸແດນເດ້ ໄດ້. ເດີ ຍ່າຍິ້ມເດ້. ໂອ້ ມີແຮງເລີຍ ມີແຮງ. ແຕ່ລະມື້ ເອົາ ກິນມື້ລະ ເນາະ ມື້ລະສອງປ໋ອງເດ້ຄັບ. ໂດຍ ມີເງິນເດ້ ຊິຊື້ມາໄວ້ M100 ເນາະ ເປັນແພັກ ເປັນແພັກນັ້ນນະ. ກິນພໍໄດ້ ສະປອນເຊີ ຫາງໄຮ່ຕິ. ທາງບ້ານນີ້ແຕ່ລະມື້ກິນປ໋ອງໜຶ່ງສອງປ໋ອງຫັ້ນນະ. ໂດຍ ມີແຮງໄດ໋. ຢ້ານເພິ່ນບໍ່ຜະລິດດອກ ແມ່ນລະບໍ່? ຮ້ອນ ແຕ່ວ່ານັ່ງຢູ່ນີ້ໄຄແນ່ເນາະ ລົມເນາະ. ໂອ້ ເຢັນສະບາຍ ໃຈກໍເຢັນໄດ໋ ນັ່ງຢູ່ນີ້ ເນາະ ມັນໂລ່ງດີເດ້ ໂຕກໍເຢັນໄດ໋. ເພາະວ່າມັນໂລ່ງ ມັນໂລ່ງ ອັນວ່າມັນມີປ່າໄມ້ເດ້ ມັນສູງແດ່ບາດນີ້ເນາະ. ມັນສອງຊັ້ນເຮົາ ຄັນໄປເທິງເຮືອນຮ້ອນເດ້ ໂດຍ ສັງກະສີເດ້. ແມ່ນ ອັນນີ້ມັນມີຜາກອີກນີ້ ແມ່ນ ລົງມານີ້ ມັນກໍເຢັນເນາະ ເຢັນນີ້. ອັນນັ້ນມັນຈະມີອາຍໜ້ອຍໜຶ່ງນີ້ ອາຍ ອາຍຮ້ອນ ອາຍແດດ ມັນ ອາຍຮ້ອນ ອາຍແດດ ພັດເຂົ້າມາເນາະ. ພຸ້ນ ຈູດແລ້ວທາງນັ້ນພຸ້ນ. ແມ່ນ ເພິ່ນຈູດແລ້ວ ມັນພັດລົງມາພີ້ອີກເນາະ. ໂອ້ ແນວມັນເດີອັນນັ້ນ. ອັນນີ້ຂອງໃຜສະຕູນີ້ ຍັງບໍ່ທັນຈູດນີ້? ໃສ ໂຕນີ້ຂອງພໍ່ອັນນັ້ນນະ ຄົນໄທບ້ານນີ້ ພໍ່ຊ່າງເອີຍ ພໍ່ບິນ. ພໍ່ບິນນີ້ ຂອງພໍ່ບິນ. ລູກລາວຊື່ບິນ ພໍ່ບິນບໍ່ຮູ້ຊື່ລາວແທ້. ຢູ່ໃກ້ກັນຫັ້ນແຫຼະ ໃກ້ເຮືອນນະ. ເພິ່ນຈູດນີ້ກໍຄວັນອີກແລ້ວນີ້ເນາະ. ຄວັນແລ້ວ. ອັນນັ້ນນະ ຂອງອີນາຍນີ້ ນາຍແມ່ຊ່າງ ຊຸເຈົ້າສະພາດນີ້ ແມ່ຊ່າງນີ້ ແມ່ຫ້າງອັນນີ້ນີ້ນະ ຢູ່ນີ້ນະ ບ່ອນຊຸເຈົ້າຈອດລົດຫັ້ນນະ. ອໍ ອັນທ່ານໄດ້ຈູດນີ້ບໍ່? ນີ້ ໂຕນີ້ນີ້. ຂອງແມ່ສາວຄຳ. ແລ້ວເຮົາເປັນທັງບໍ່ຈູດແມ່ເຖົ້າ ລາວຫົດຜັກ ມັນເປັນຫຍັງບໍ່ຈູດໃຫ້ເຈົ້າ? ໂອ້ຍ ລູກເອີຍ ຢ້ານມັນໄໝ້ໄມ້ວິກເຂົາ ຢ້ານເສຍເງິນວ່າ. ບໍ່ກ້າຈູດ. ເຮົາວ່າທາງເຮັດຫຍັງຊັ້ນນະ ໄມ້ວິກຫັ້ນກໍລູກລາວເອງເດ້. ຂອງລູກ ຢ້ານໄໝ້ໄມ້ວິກລູກ. ເຮົາວ່າເຈົ້າທາງເຮັດຫຍັງເສຍແຮງຊື່ໆຊັ້ນ ກໍບໍ່ຮູ້ຈັກນັ້ນແຫຼະ. ເຈົ້າທາງຈຳໂພດ ເຮົາວ່າປະຈັກແມັດສອງແມັດ ເຈົ້າຈູດຊິເປັນຫຍັງ ເຮົາວ່າເນາະ ປະໄມ້ປະນະ. ໂດຍ ອັນນັ້ນ ມັນໄໝ້ເທົ່າໃດຫັ້ນ ເຂົາທາງຕາຍເລີຍເດ້ຫັ້ນ ທາງລຸ່ມເຂົາກໍທາງເລີຍ. ແມ່ນໆ ເນາະ ໄໝ້ເຂົ້າໄປຫັ້ນກໍໄໝ້ບິດຕາຍເລີຍ. ເອົາ ພີ່ນ້ອງເອີຍ ພາກັນມານັ່ງຫຼົບຮ້ອນເນາະ. ແມ່ເຖົ້າເຮົານີ້ລາວ ເຢັນໆ ມື້ວານລາວມາປັດ ປັດໃບຕອງ. ໂດຍ ສະບາຍບໍ່ໄໝ້ ເນາະ. ສ່ວນເມຍທັນໄດ້ກິນຮອດເຂົ້າຕິ? ຍັງ. ເປັນໄດ໋ຫຼ້າ ຄືບໍ່ຢາກເຂົ້າ? ຈະບໍ່ຮູ້ຄືກັນ ເຮັດ ກິນຮາກຢາໂຕນີ້ມັນບໍ່ຄ່ອຍຢາກ. ກິນຮາກຢາດີຫຍັງນີ້ນະ? ດີມົດລູກ ດີພະຍາດຜູ້ຍິງແຫຼະ. ໂອ້ ລາວມີພະຍາດຜູ້ຍິງ. ພະຍາດແຕ່ເກົ່າບໍ່ ຫຼືວ່າຫາກໍເປັນ? ຫາກໍເປັນ. ຫາກໍເປັນ. ຫາກໍເປັນ ບໍ່ດີ. ຫ້ວຍ ປະຕູນີ້ ມັນເປັນຫຼາຍປີແລ້ວ ບໍ່ດີແລ້ວ. ໂຕນີ້ຄັນປົວທັນແລ້ວດີ ມີລູກ. ປົວບໍ່ທັນແລ້ວດີກໍເປັນໝັນເລີຍ. ໂອ້ ດົນ ຄັນດົນໄດ໋. ໂດຍ ບໍ່ໄດ້ລູກເລີຍ. ປະຕູຄິດວ່າຍັງຊິເອົາລູກອີກຢູ່ບໍ່ນີ້ຕຸ? ໂອ້ຍ ຢາກໄດ້ແລ້ວ. ຮະ? ປະມານສອງ ສອງ ຄົນຫຼືສອງ ສອງຫຼືໜຶ່ງຄົນເນາະ. ຍັງບໍ່ໄດ້ແທ້ ໄດ້ໜຶ່ງຄົນແຄ່ແນ່. ອໍ ບໍ່ມີທາຍາດ. ໂດຍ ສືບໜໍ່ແທນແນວ. ເວົ້າງ່າຍ ໄປແຕ່ລະເມຍນີ້ຕ້ອງມີທາຍາດນະເນາະ. ມີໝົດ. ມີຜູ້ໜຶ່ງ ຜູ້ນັ້ນສາມ ຜູ້ນີ້ເມຍທີສາມແລ້ວ. ແຕ່ຍັງກຳລັງຫາແນວບຳລຸງຢູ່. ກຳລັງຫາແຫຼະ ຫາວິທີທາງນະ. ຫາວິທີທາງຢູ່. ຕອນນີ້ນະເປັນທາງຜູ້ຍິງນະ ກຳລັງປົວມົດລູກຢູ່ເນາະ. ປົວພາຍໃນຢູ່ ເວົ້າງ່າຍ. ປົວດີແທ້ກໍຈະເປັນນຳຜູ້ຊາຍບໍ່ ແນວໃດກໍເຮົາກໍຄົ້ນຄວ້າຕໍ່. ເພາະວ່າຜູ້ຊາຍກໍຄື ຢ້ານມັນເຖົ້າແກ່ມາ ຢ້ານບໍ່ແຂງເຫື່ອແຂງແຮງ ບໍ່ວ່າ ຄືວ່າແຂງແຮງຢູ່ ຍ່າງໝົດມື້ກໍໄດ້ ທາງປ່າ ໂດຍ ກໍໄດ້. ເນາະ ເລື່ອງການບ້ານບໍ່ໄດ້ຂາດດອກເນາະຕູ້ເນາະ. ກໍພໍແກ້ໄຂກັນໄປແລ້ວ ແມ່ນຊິຮຸນແຮງປານໃດເນາະ ຈຳເຫື່ອຈຳແຮງ. ໂດຍ ໂດຍ ເອົາເນາະ ກະຢູ່ຮັກແພງກັນນ້ອຍຫຼ້າເນາະ. ເອົາໝີ່ໄປຕົ້ມເດີຊັ້ນເດີ ຕົ້ມນີ້ ບໍ່ຢາກແລ້ວບໍ່? ຮະ? ມັກຢູ່ໄດ໋ ໝີ່ໄດ໋. ຮະ? ມັກຢູ່. ມັກຢູ່ບໍ່? ໂດຍ. ກິນຕາມເຂົ້າ ກິນກັບເຂົ້າກໍໄດ້ເພິ່ນ. ໂດຍ ຕົ້ມໝີ່ນະ ກິນໄດ້ຊະເນາະ. ຄົນບໍ່ຢາກເຂົ້າ ເຮົາກິນແລ້ວແຕ່ເຊົ້າ. ເຮົາເອີຍ ເຮົານີ້ອົດບໍ່ໄດ້ເຂົ້າ ບໍ່ແມ່ນເວົ້າໄດ໋. ໂດຍ ອົດບໍ່ໄດ້ໄດ໋ ອົດເຂົ້າຕາຍບໍ່ໄດ້. ກັບໂຕນີ້ອີກນີ້ ໂຕນີ້ນຳເບີໜຶ່ງ ມານຳເບີກ່ອນ ມາເບີໜຶ່ງໂລດ. ໄດ້ກິນໂຕນີ້ ຄັນຢາກເຂົ້າແຮງ ມາກິນໂຕນີ້ໃສ່ນີ້ ບາ ໂດຍ ກຸ້ມໄປຫຼາຍຊົ່ວໂມງເຕີບແລ້ວນີ້ ຈັ່ງຊິວ່າ ເນາະ. ເອົາ ກະບໍ່ໄດ້ຄ່ອຍໄປໃສເນາະ ມັນມີແຕ່ຈູດໄຮ່ນີ້ແລ້ວ ແລ້ວກໍບໍ່ມີທາງໄປເນາະ ຈັກຊິໄປໃສເນາະ. ແມ່ນ. ອັນນີ້ ນີ້ຮອດໃສ ຮອດໃສນີ້ນະ ຮອດນີ້ບໍ່? ນີ້ເດ້ ຫຼັກນີ້ໂລດ ຫຼັກດຳໆ ນີ້. ຫຼັກຊື່ໄປພຸ້ນ ພຸ້ນ ຫຼັກພຸ້ນ ຫຼັກພຸ້ນ ອໍ ຊື່ລົງໄປພຸ້ນ ກະດິນຜູ້ເຖົ້າເກົ່າອັນນັ້ນ. ນີ້ ໂຕນີ້ເມຍເກົ່າ ເມຍທີສອງແລ້ວ. ແລ້ວບັດນີ້ເມຍຄົນທີສອງມາມື້ໃດນີ້ ຄືໄດ້ຍິນຂ່າວວ່າຊິມາບ້ານ? ວັນສຸກລາວວ່າຊິມາ. ວັນພະຫັດ. ມື້ອື່ນເດ້ ວັນພະຫັດ. ໂອ້ ມື້ພະຫັດ ໜ້າຈະມື້ອື່ນແຫຼະມາ. ມາກະ ມາແຕ່ໄທກະມື້ອື່ນ. ມື້ອື່ນຮອດວັນສຸກເນາະ. ວັນເສົານີ້ແຫຼະຮອດເຮືອນ. ວັນສຸກຮອດເຮືອນເຮີ້ຍ. ບໍ່ແມ່ນ ມັນອັນນັ້ນ ບໍ່ແມ່ນ ມັນເມືອຊຸດນັ້ນ ບໍ່ແມ່ນສອງຄືນບໍ່ ມັນນອນຫັ້ນ. ຄ່າອັນວ່າອັນພໍ່ຕູ້ເອົາຜູ້ນີ້ນີ້ ເພິ່ນມາຈັກເທື່ອແລ້ວ? ຈັກເທົ່າໃດເທື່ອແລ້ວລາວມາ. ເທື່ອໜຶ່ງເນາະ. ສອງເທື່ອສາມເທື່ອແລ້ວ. ມັນມາແລ້ວບໍ່ໄດ້ຢູ່ດົນໃດ. ບໍ່? ມັນມາບໍ່ໄດ້ນອນໃນເຮືອນໃດ. ນອນບ້ານພັກພຸ້ນ. ຄົນລົງຊາດແລ້ວ ກໍມາບໍ່ໄດ້ນອນນຳພໍ່ນຳແມ່. ຕອນນີ້ເພິ່ນນັ້ນຈັກປີແລ້ວ ເມຍຜູ້ທີສອງ? ເອົາ ທຳອິດເພິ່ນ 16 ດຽວນີ້ 20 ແລ້ວ. 20 ແລ້ວເນາະ. 20 ຫຼື 21. ອໍ 20 ຫຼື 21 ເນາະ. ຂອງ 5 ປີເອົາກັນ ໄດ້ 14 15 16. ໂດຍ ຜູ້ນີ້ຫາກະຍ່າງເຂົ້າປີທີສອງເນາະ. ອໍ ແຕ່ວ່າກຳລັງຫາວິທີຊິເອົາລູກ ຫາທາຍາດ ຫາທາຍາດຢູ່. ລາວວ່າເອົາໃຜກໍຕ້ອງມີຫຍັງ ມີທາຍາດແລ້ວ ມີທາຍາດເນາະ. ຜູ້ທຳອິດຫັ້ນສາມໂຕ ທາຍາດ ຜູ້ທຳອິດສາມໂຕ. ໂດຍ ຜູ້ທີ ເວົ້າແບບນັ້ນຊະ. ຖາມວ່າລູກເຈົ້າເທົ່າໃດ ອາຍຸ 40 ວ່າເຈົ້າເທົ່າໃດ ຂ້ອຍອາຍຸ 30 ເຂົາວ່າອີກ. ບໍ່ໄດ້ແລ້ວແນວນັ້ນເນາະ. ໂດຍ ເຈົ້າຢາກໄດ້ລະບໍ່ອີ່ຫຼ້າ ຫຼືວ່າຍັງ? ຢາກໄດ້. ຢາກໄດ້ນະ. ແມ່ນ. ເອົາເນາະ ແຕ່ວ່າຍັງບໍ່ທັນໄດ້ໄດ້ເນາະ ເພາະວ່າຍັງສຸຂະພາບຍັງບໍ່ແຂງແຮງເນາະ. ແມ່ນ. ຕອນນີ້ນະ ຮູ້ຢູ່ວ່າທາງເຈົ້າເນາະ ສຸຂະພາບບໍ່ຄ່ອຍແຂງແຮງ ກໍຄືພາຍໃນເນາະ. ສ່ວນພໍ່ຕູ້ນີ້ກະຍັງ ພຸ້ນແຫຼະ ເຖົ້າມັນດີເບິດທຸກຢ່າງ ພຸ້ນແຫຼະ ຈັ່ງຮູ້ວ່າ ກໍຮູ້ວ່າໃຜເປັນໃຜຫັ້ນ ວ່າໃຜເປັນໃຜເນາະ. ທາງນີ້ດີແລ້ວ ຍັງບໍ່ໄດ້ລູກກໍ ໂອ້ຍ ເຮົາກໍຫາວິທີອີກ. ຫາຮາກໄມ້ຕົ້ມອີກບໍ່? ຫາຮາກໄມ້ ຫຼືວ່າໄປໂຮງບານພຸ້ນແຫຼະ ຕວດເຊັກຮ່າງກາຍນະ. ໄມ່ຕ້ອງນຶກອາຍ ລູກຜູ້ຊາຍຕ້ອງກ້າ ຄືເສືອຄຳສັກວ່າ ເນາະ. ນີ້ແຫຼະ ຮ້ອງເພງກໍເກັ່ງແລ້ວລາວນະເນາະ. ກໍຢູ່ໃນບ້ານນີ້ກໍບໍ່ແມ່ນເວົ້າໄດ້ ເຂົາພໍເພິ່ງພາອາໄສ ມີງານເລັກໆນ້ອຍໆນະ ງານຊຸມງານແຊວ ເຂົາຈັດໃຫ້ໂລດ. ໂດຍ. ຢູ່ເຊໂນຄືກັນ ພໍໄດ້ກິນຂາຍເລັກໆນ້ອຍໆ. ສຽງດີຢູ່ເດ້ເນາະ. ແຕ່ລະກົມກອງຫັ້ນນະ ເຂົາເຮັດງານເຮັດຫຍັງນີ້ ໄດ້ຮ້ອງໂລດ. ເວລາລຳວົງລຳຫຍັງ ເຂົາສຽງສົດເຂົາຈັດໃຫ້. ໂດຍ. ພໍໄດ້ແກ້ຫາມື້ ເຮົາບໍ່ມ່ວນແທ້ດອກ ຄັນມ່ວນແທ້ດອກກໍອັດຄລິບແຕ່ດົນແລ້ວ. ແມ່ນຄວາມລາວເນາະ. ມື້ໃດຊິເລີ່ມດຳເນີນການນີ້? ຈັກແລ້ວ ຍັງບໍ່ຮູ້ນຳແມ່ເຖົ້າ. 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 ໂດຍ ແມ່ເຖົ້າເປັນ ແມ່ເຖົ້າເປັນເຈົ້າ ພວກເຮົາເຮັດນຳເພິ່ນ ດິນເພິ່ນ. ອໍ ຄືຕ້ອງລໍເພິ່ນພາເຮັດກ່ອນ. ແມ່ນ. ອໍ ດິນຢູ່ນີ້ກໍບໍ່ແມ່ນດິນພວກເຮົາສອງຄົນລູກດອກ ດິນພໍ່ເຖົ້າແມ່ເຖົ້າໃຫ້ຢູ່ຊື່ ບໍ່ມີຄວາມສາມາດຂາຍແນວນີ້ນັ້ນນະ ເພິ່ນບໍ່ໄດ້ປັນໃຫ້ຂາດຕົວ. ໂດຍ ຢູ່ຊື່ໆ ບໍ່ມີສິດຂາຍ. ໂດຍ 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 ບໍ່ມີສິດຂາຍ. ເນາະ ວ່າເພິ່ນປັນໃຫ້ຊະ 20 ຄູນ 30 ເອົານີ້ມອບໃຫ້ລູກເດີ ແຕ່ລູກຊິເຮັດແນວນີ້ນັ້ນ ເຮົາເຮັດໃບຕາດິນຄັກແນ່. ເຮົາຢາກຂາຍກໍຂາຍເລື່ອງຂອງເຮົາ ອັນນີ້ເຮົາຂາຍບໍ່ໄດ້. ໂດຍ ໂດຍ ມີແຕ່ລໍອັນວ່າເພິ່ນພາເຮັດມື້ໃດແມ່ນຈັ່ງໄດ້ປູກໄດ້ຝັງໄດ້ຫຍັງກັນເນາະ. ແມ່ນ. ເຂົ້ານ້ຳນີ້ຊະມັນຢູ່ພຸ້ນໝົດ. ໂດຍ ເອົາມາກິນກໍຍັງ ອັນນີ້ໝົດເຂົ້າແລ້ວ ອຶດເຂົ້າແລ້ວ ເຮືອນແມ່ເຖົ້າກໍໄດ້. ບໍ່ ພວກເຮົາກໍຊື້ກິນຄືກັນ ຫາເຊົ້າກິນຄ່ຳກັນນະ. ໂດຍ. ນີ້ ຊຸມເພິ່ນໃຫ້ສອງຖົງເມື່ອວານມື້ຊືນນີ້ກໍ ຕົວນັ້ນລະຊິຕໍ່ຍອດໄປເລັກໆນ້ອຍໆ. ໝົດເດ້ ເຂົ້າຕົວນັ້ນກໍ ພໍໄດ້ ພໍໄດ້ກິນ ຊື້ກິນຄືກັນເນາະ. ຍອດເຂົ້າໃໝ່ມັນງ່າຍນະເອີຍເນາະ. ຈັກໜ້ອຍບໍ່ທັນປູກຊ້ຳອີກນີ້ ກ່ຽວກໍເດືອນ 10 ເດືອນ 11 ພຸ້ນໄດ້ກ່ຽວເຂົ້າ. ໂດຍ. ແຫ້ງ ນີ້ກໍເພື່ອຊິໄດ້ປູກເນາະ. ບໍ່ໄດ້ງ່າຍໄດ໋ນີ້ນະ ເພື່ອຊິໄດ້ກິນເຂົ້າ ໄປກ່ອນ ຫາກິນໄປແລ້ວ. ຫາຜັກຫາຫຍ້າຫາໜໍ່ໄມ້ໜໍ່ຕອກ ບໍ່ໃຄຊື້ ພໍເຂົ້າກ່ອງກໍຊື້ເຂົ້າກ່ອງ. ໂດຍ. ພໍເຂົ້າກິໂລກໍຊື້ເຂົ້າກິໂລໄປແນວນັ້ນແຫຼະ. ເຮັດແນວໃດມັນ ວາສະໜາເຮົາຊ່ຳນີ້. ໂດຍ. ກໍບືນໄປ ພໍໃຫ້ມີຊີວິດນຳໝູ່ ບໍ່ໃຫ້ຕາຍແລ້ວພໍ. ເນາະ ຄືກັນແຫຼະ ໃຜກັນນະເນາະ. ເວົ້າ. ໂດຍ ໂດຍ. ປ້າໂຕ ນັ່ງເຫື່ອໄຫຼຂະຍ້ອຍບາດ. ນີ້ໆໆ ບ່າວ ເນາະ ອັນນີ້ໆໆ ຕັງນີ້ ຮະ ຫຼາຍໆ ຕັງພີ້ ບໍ່ອຶດພີ້. ໂອ້ຍ ບໍ່ອຶດໄດ້ຕັງເນາະ ໄປນັ່ງຂີ້ດິນໄດ້. ໂອ້ຍ ມົກຂອບໃຈເດ້. ຫາຈັດກຽມໄວ້ໃຫ້ຢູ່ນີ້ ຄັນມາອີກຍັງໂຕນີ້ນີ້. ໂດຍ. ຫຼາຍຄົນກໍອັນຖາມມາວ່າ ພໍ່ຕູ້ທະຫານລຸ້ນໃດວະ ຄືໃຊ້ປືນແກັບວະ? ໂອ້ ປຶ້ມແກບໄປຊື້ເອົາດອກ ບໍ່ມີລຸ້ນນີ້ ປຶ້ມແກບລຸ້ນໃດກໍໄດ້ ໃຜມີເງິນ ໃຜມັກ ໃຈມັກເລີຍໄດ້. ແຕ່ປຶ້ມ ໃນບ້ານນີ້ມີຄູ່ຫຼັງເຮືອນ ບໍ່ແມ່ນເວົ້າ. ຢູ່ພີ້ນີ້ເພິ່ນບໍ່ຈັບບໍ່? ບໍ່ໄດ້ຈັບ ເພິ່ນຊິຫວງຫ້າມໄດ້ ຄືຂ້ອຍເວົ້າເນາະ ບ້ານເມືອງເຮົານີ້ ມັນບໍ່ມີຄວາມສາມາດທີ່ຈະວ່າກຳນົດກົດໝາຍແນ່ນອນແນວນີ້ແນວນັ້ນ ເພາະວ່າມັນຍັງທຸກຍັງຍາກ ຫາກິນນຳປ່ານຳດົງນະ. ໂດຍ ໂດຍ. ມັນຕ້ອງມີປືນແກັບປືນອີ່ສັງໄປ ແລ້ວພໍໄດ້ຍິງນົກປະຫຼອກປະຫຼິວ ໄປນີ້ໄປນັ້ນ ໜຶ່ງສອງມາກໍປ້ອງກັນຕົວແດ່ ຄືຢູ່ໂດດດ່ຽວນີ້. ໂດຍ. ບໍ່ ບໍ່ໄດ້ເດ້ຄົນນະ ແນວນີ້ນັ້ນ ເຮົານີ້ອຸ່ນໃຈ ຄັນມັນມີປືນມີພາ ແຕ່ ແຕ່ຢູ່ບ້ານເຮົາບັດບໍ່ໄດ້. ເອີ ແນ່ໆ ມັນອີງຕາມເມືອງ. ແມ່ນ ແມ່ນ ເມືອງ ມີແຕ່ລັກຍິງເອົາເນາະ ໄປຫາຢູ່ຫາກິນກະ ນີ້ກໍແບບວ່າລັກຫັ້ນເດ້ ອັນນີ້ ບໍ່ບັງອາດເຂົາໄດ້ ບໍ່ພາຍໄປທາງນີ້ມັນບໍ່ໄດ້ໄດ໋. ເວົ້າແນວນີ້ຄືກັນຫັ້ນແຫຼ້ວ. ໂດຍ ໂດຍ. ກໍແມ່ນລາວສູງ ໂອ້ ແຮງຫຼາຍ ຂ້ອຍຂຶ້ນໄປລ່ອງແຈ້ງເອົາ ມີແຕ່ຄັກໆ ປຶ້ມແກັບເຂົາ. ອັນນັ້ນຊ້ຳຊິພາຍຮອດບ້ານນະ ຫ້ອຍແຕ່ລົດແຕ່ເລນໃນເຮືອນເຂົາ ສອງສາມບອກກໍມີລາວສູງ. ອັນນັ້ນບ້ານເມືອງເຮົານີ້ມັນກົດໝາຍບໍ່ທັນແນ່ນອນຫັ້ນນະ ແລະອີງຕາມແຕ່ລະເຂດ. ແມ່ນໆ. ແຕ່ລະເຂດເຮັດເອົາຈິງເອົາຈັງ ປະຊາຊົນສັ່ງຊະ ສັ່ງເຈົ້າເມືອງຫັ້ນ ຄືວ່າເຄັ່ງຄັດແຕ່ເມືອງເຮົາ ເມືອງອື່ນເດ້ ຄືອັນນີ້ນັ້ນຫັ້ນ ເຂົາກໍຄ່ອຍເຮັດຄ່ອຍໄປ ປານນັ້ນ ຄ່ອຍປັບໄປ. ໂດຍ ໂດຍ. ເນາະ ແມ່ນບໍ່? ແມ່ນໆ ເນາະ ວ່າບໍ່ແຈ້ງເດ້ ພໍ່ກໍພໍຮູ້ຢູ່ເລື່ອງກົດໝາຍນີ້. ໂດຍ. ໂອ້ ຮູ້ແນ່ນອນ ໃຫຍ່ມານຳກົດໝາຍ. ດີໄດ໋. ເປັນພັນຕີບໍ່? ເນາະ ລາວກໍໃຫຍ່ມາ ຮຽນບ້ານແປ້ນກໍ 3 ປີປາຍ ຮຽນນາຍທະຫານຊັ້ນກາງຊັ້ນສູງ. ໃຫຍ່ມານຳກົດໝາຍ ປະຕູລາວກໍໄດ້ ຊ່ຽວຊານ ເອົາບົດຮຽນນຳຣັດເຊຍ ເອີ້ນວ່າສິລະປະຍຸດ ຍຸທະວິທີ ການສູ້ລົບຕົບຕີ ເອົາຂອງຣັດເຊຍ ປືນພາ ເປັນເມື່ອຍໆບໍ່ມື້ນີ້ ແນວໃດ? ຮະ? ຫວຽດນາມກໍໄປຮຽນແລ້ວ. ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍ. ແມ່ນ 2 ປີປາຍ ຮຽນໜັງສືດອກອັນນັ້ນ. ຫຼິ້ນໂທລະສັບເບິດຄືນແລ້ວວ່າ ທາງປະຕູລາວວ່າເນາະ. ຈົບຫ້ອງ 10 ຂ້ອຍ ແຕ່ບໍ່ມີໃບປະກາດ. ຫຼິ້ນແຕ່ລະຄືນນີ້ປະມານຈັກໂມງນອນ? 80 ປາຍ 70 ປາຍ. 10 ໂມງ. ຈົບຫ້ອງ 11 ໂມງ. ເຂົາຢາກ 10 ໂມງ 11 ໂມງພຸ້ນ. ແມ່ນ. ມີແຕ່ໃບຢັ້ງຢືນ. ເຄຍໄປເລື້ອຍເນາະ. ແມ່ນ. ຈົບ ມ.6 ມ.7. ແລ້ວອັນເຮົາໄປສ້າງ ເຂົາບໍ່ໄດ້ຫ້ອງ ມ.6 ມ.7. ສ້າງຢູ່ເທິງເຮືອນ ຫ້ອງ 1 ຫ້ອງ 2 ຫ້ອງ 3 ຫ້ອງ 8 ຫ້ອງ 9 ຫ້ອງ 10. ຮຽນຢູ່ວຽງໄຊ. ມີບ່ອນສ້າງຢູ່. ແມ່ນ. ຮຽນ. ແຕ່ວ່າມັນກໍຖາມມື້ໃດມັນແດດ ຊ່ວງນີ້ພໍໄດ້ສ້າງໄດ້ຢູ່ ມັນແດດອັນນີ້ເນາະ. ມັນແດດມື້ນີ້. ສະຖານທີ່ທ່ອງທ່ຽວເມືອງລາວ ສາກແຕ່ກາງຄືນ. ມີຫຍັງວັດພູ ວຽງໄຊນີ້. ເຮົາສາກຕອນມັນແດດນີ້ມັນຈະເຂົ້າແມ່ນບໍ່? ວັດພູຈຳປາສັກ ມັນເຂົ້າຊ້າ. ເນາະ. ແມ່ນ. ແຕ່ຕອນຄືນເຮົາສາກປະໄວ້ເນາະ. ທົ່ງໄຫຫີນ ປະໄວ້ ເພາະວ່າເຮົາສາກ ຈັດເຂົ້າມໍລະດົກໂລກ. ໄຟອັນນີ້ນີ້ມັນຊິຊ້າກວ່າໄຟອັນນ່າ ທົ່ງໄຫຫີນນີ້ກໍມີແຕ່ປ່າຄັງ ໄຟໂຊລາເຊວນີ້ ມັນຈະເຂົ້າຊ້າ. ເປັນໄຮ່ ເປັນໄຮ່ ເປັນພູເຂົາໃຫຍ່ໆ ຄືຄົນເຮັດ ຫາກບໍ່ແມ່ນ ມັນທຳມະຊາດ ມັນເກີດເອງ. ເອີ ເຮົາວ່າ ເຂົ້າໄປບາງໄຮ່ນີ້ ເຂົ້າໄປຫັ້ນຈົນຂຶ້ນບໍ່ໄດ້ ໝູ່ດຶງ. ມັນເລິກ ໄຮ່ ໄຮ່ແທ້ນະ. ເອີ ຫີນ ຫີນເປັນໄຮ່. ໄຮ່ຫີນຢູ່ໃສ? ອ້າວ ຊຽງຂວາງ. ໂອ້ ອັນວ່າ ໄຮ່ຫີນເຂົາຮ້ອງ. ອັນນັ້ນທຳມະຊາດບໍ່ນັ້ນນະ? ທຳມະຊາດເດ້ ບໍ່ແມ່ນຄົນເຮັດໄດ໋. ເອີ ຈະໄປເບິ່ງແມ້ ເບິ່ງຈັກຝຣັ່ງອັງກິດ ຕອນຂ້ອຍໄປຮຽນຊຽງຂວາງນັ້ນ ຝຣັ່ງອັງກິດອາເມລິກາ ຈັ່ງເຂົາຍົນຕົບໆໆນີ້ ເຂົາລົງໄປເບິ່ງໄປອັນນັ້ນນະ ພວກຕ່າງປະເທດເຂົາ ເຂົາຈັດເຂົ້າມໍລະດົກໂລກລະ ທົ່ງໄຫຫີນຊຽງຂວາງ ແປນໄປເປັນນູນພຽງ ພູພຽງນະ ບໍ່ຊັນຊ່ຳນີ້ດອກ ປ່າບໍ່ມີ ມີແຕ່ກົກແປກດຳ ກົກສອງກົກສາມກົກ. ປ່າຫຍ້າຄັງສ່ວນຫຼາຍ ມີແຕ່ໄຮ່ຫັ້ນ ໄຮ່ຫັ້ນ ໄຮ່ລຽນ. ແຕ່ວ່າມັນເປັນໄຮ່ທຳມະຊາດທີ່ມັນເປັນຄົນເຮັດມາ. ໄຮ່ຫີນ ກໍໂຕຫີນເປັນ ຄືຄົນເຮັດຄົນຫຼອມນີ້ ກ້ຽງຄັກແນ່ ໂກນລົງກ້ຽງຄັກແນ່. ໂດຍ. ອ້າວ ເຮົາກໍວ່າເປັນອັນນີ້ ໂອ້ ໄປຮຽນທຳອິດເຫັນ ລົງໄປສ່ຽວພຸ້ນນະ ເຮົາລົງໄຮ່ໜຶ່ງ ຂຶ້ນບໍ່ໄດ້ ປີນຂຶ້ນບໍ່ໄດ້ ໝູ່ດຶງຂຶ້ນໄປ ອັນປາກນ້ອຍ ປາກມັນດຶງຂຶ້ນ ດຶງກັນ ໄຮ່ນ້ອຍກໍມີ ຊ່ຳນີ້ກໍມີ. ໂດຍ. ເປັນໄຮ່ ເປັນຄົກ ຄືຄົນເຮັດຄົນຂວັດ ເອົາແລ້ວ ເຂົາຊຸມມັນເຂົາທົ່ງໄຫຫີນ. ໄຫຫີນ ບໍ່ແມ່ນໄຮ່ຫີນ ໄຫ. ໂດຍ ໂດຍ. ໄຫປາແດກ ໄຫອັນນັ້ນ ໄຫຫີນ. ທົ່ງພຽງຊຽງຂວາງເດ້. ຮ້ອນເດ້ພີ່ນ້ອງເນາະ ໄປກິນນ້ຳກິນໃນແລ້ວບັດນີ້ ໄປຊະ ໄປຫາກິນນ້ຳກິນໃນກ່ອນເດີ. ເອີ ເນາະ ມີແນວອອກມາເລີຍເດ້. ເນາະ ມື້ນີ້ກໍບໍ່ມີຫຍັງເຮັດພີ່ນ້ອງ ລາວກໍນັ່ງຢູ່ເຮືອນນ້ອຍເນາະ ໂດດດ່ຽວ ຄັກຢູ່ ວິວຢູ່ກັນເນາະ ສູງຄັກດີເນາະ. ເຄີຍແບບນີ້ ຍາມນອນງຽບຄັກປານຫຍັງເນາະ. ແມ່ນ. ສຽງຫຍັງກໍກອກແກກກໍບໍ່ຢາກມີດອກ ຈູດບໍ່ໄດ້ເນາະ. ມ່ວນ ນອນຢູ່ນີ້ມ່ວນ ມ່ວນ ສະບາຍ ນອນຫຼັບຝັນດີ ບໍ່ໄດ້ຝັນອັນນີ້ນັ້ນ. ຢາກຝັນເລກຢູ່ ຈະຂໍເພິ່ນ. ໂດຍ ໂດຍ. ຢ້ານເພິ່ນຮ້າຍ. ໂດຍ. ຂໍເພິ່ນ ເພິ່ນໃຫ້ເລກ ພັດບໍ່ຮູ້ຈັກແນວຕອບສະໜອງ ເພິ່ນຮ້າຍເດ້. ແມ່ນເດ້ ຢ່າໄປຂໍເດ້ຕູ້ເອີຍ. ບໍ່ຂໍເດ້ເນາະ ເພິ່ນບອກແລ້ວ ເພິ່ນບອກ ເພິ່ນບໍ່ເຮັດຫຍັງດອກ. ນີ້ແບບເຮົາໄປຂໍແບບ ເຮົາຂໍນີ້ເຮົາບໍ່ຮູ້ຈັກແກ້ນ. ໂອ້ ໂດຍ. ເປັນເນາະ ມີຫຼາຍເດ້ຕູ້. ໂດຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມານັ່ງຫຼິ້ນນັ່ງຫົວພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍບໍ່ໄດ້ມີວຽກເຮັດງານມື້ນີ້ ທາງປະຕູກໍບໍ່ໄດ້ເຮັດຫຍັງມື້ນີ້ເນາະ. ຈູດບໍ່ໄດ້ວານນີ້ ຮ້ອນກຸກກົວວານເນາະ ໜ້າຍັງແດງເປັ່ງຢູ່ພີ່ນ້ອງ ມັນຮ້ອນເນາະ. ໄປອາບນ້ຳອາບ ພຸ້ນ ໄກຊ່ຳເນາະ ນ້ຳກໍເນາະ ຕາຂີ້ຄ້ານ. ພຸ້ນກໍມີ ນີ້ກໍມີ ນີ້ໃກ້ກໍມີ ນີ້ບ່ອນພຸ້ນກໍມີ ນ້ຳສ້າງຢູ່ນີ້. ໂດຍ ອາບໄດ້ ໂດຍ ອາບໄດ້ເນາະ ເຢັນດີ ເຢັນດີ ແຕ່ວ່າກິນບໍ່ໄດ້ ມັນເປັນ ກິນບໍ່ໄດ້ ນ້ຳຄຳ. ກິນຢູ່ໄກພຸ້ນ ນ້ຳທໍ່ພຸ້ນ. ໂດຍ ໂດຍ ໄປຊະພີ່ນ້ອງ ພົບເຈີກັນໃໝ່ເນາະ. ຜູ້ ວ້າ ຄືລົດນ້ອງໂອກມາ ລົດໃຜນີ້ເນາະ. ຂອບໃຈຫຼາຍໆ ໂດຍ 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 ໄປເດີພີ່ນ້ອງເນາະ ສະບາຍດີເນາະ. ຜູ້ ຕິກຕອກ ຕິກຕອກແລ້ວທາງນີ້ ໄປໄດ້ຕູ້ເອີຍ ແມ່ນເນາະນີ້. ປະບໍ່ໄດ້ແລ້ວ ປະບໍ່ໄດ້ບໍ່? ປະບໍ່ໄດ້ແລ້ວ ເຫັນບໍ່? ແນວນີ້ເນາະ ໄດ້ເມຍເດັກນ້ອຍເນາະ. ອ້າວ ຍອມໜ່ວຍໜຶ່ງຈະມາໃຫ້ຢູ່. ຄັນມີເງິນກ່ອນ ຫາເງິນກ່ອນ ຫາຮັບຈ້າງກ່ອນ ເອົາຈັກ 2 ລ້ານ ຄັນວ່າ ມັນກະໄດ້ຢ່າງເສຍຢ່າງເນາະຕູ້ເນາະ. ແມ່ນຄວາມລາວເດ້ພີ່ນ້ອງເອີຍເນາະ. ເອົາ ໄປ ພົບເຈີກັນໃໝ່ພີ່ນ້ອງ. ຮ້ອງເພງເນາະ. ມີເດັກຕ້ອງມັນຕົວເຊັກ.